ສຳເລັດເສັດສິ້ນແລ້ວໄດ໋ບັດນີ້ພີ່ນ້ອງ. ໂຕນີ້ເອົາຄາໝໍ້ນີ້ໄດ໋ ນີ້ກໍຄາໝໍ້ນີ້ໄດ໋ ບໍ່ໄດ້ຢ້ານວ່າໄດ້ລູກຍາກໄດ໋ ນີ້ ແຊບໆ ພີ່ນ້ອງ ມາເດີ ມາເດີ ຜູ້ຢູ່ໃກ້ຢູ່ໄກ ຢູ່ໄທຢູ່ລາວ ຢູ່ທາງໃດກໍມາກິນເຂົ້າ ສາມັກຄີຢູ່ປ່າຢູ່ດອນນຳເດີ ເບິ່ງນຳກັນເດີພີ່ນ້ອງເດີ ເພິ່ນຊິເຮັດລາບປາອີກແລ້ວນີ້ ເຮັດລາບປາລາບປູ ຢູ່ທົ່ງຢູ່ທ່າ ຢູ່ປ່າຢູ່ດອນຄືເກົ່າ. ຕົ້ມນ້ຳປາແດກ ຫົວປາກໍຕົ້ມໃສ່ນ້ຳ ໃຫ້ມັນນົວ. ໂອ້ ໃສ່ດີອີກນະ ມັນກໍກິນບໍ່ໝົດເນາະ ບໍ່ເບິດດອກ ເອົາໄປ ເອົາໄປຊິລ້າງ ເອົາໄປ ໂອ້ ແລ້ວໃສ່ ໂອ້ ໃສ່ ຂ້າເລີຍ ໄປບໍ່ໄດ້ ເຮັດຈັ່ງໃດ ເຂົາມອບໃຫ້ເຈກປັດໜ້າມັນ. ປາຫຍັງດຳໆ ບອກພີ່ນ້ອງແດ່ ປາດຳ ປາອີກຳ ໃຫຍ່ຂຶ້ນມາເປັນປາເພຍ ໃຫຍ່ອີ່ຫຼີປາອີຕຸ ໂອ້ ນ້ຳຂາວກໍດຳ ປາອີກຳ ປົງອັນນັ້ນນະ ຫົວປາສຸກກ່ອນ. ສຸກແລ້ວບໍ່? ຊິເອົາອອກລະ ໂອ້ຍ ອັນນີ້ເອີ້ນວ່າຕົ້ມນ້ຳປາແດກ. ລວກຫຼັງກັນເດີ. ເພິ່ນກໍຊິຖອກໄວ້ໃຫ້ນ້ຳປາແດກເຢັນ ເອົາມາໃສ່ລາບປາໜຽວ ອະລ່ອຍ. ລືມຄົກ ລືມຄົກຄືເກົ່າ. ເຮົາກໍຕ້ອງອະນາໄມໃຫ້ມັນສະອາດສະອ້ານ. ໄປເຮັດນ້ຳຕົ້ນ ຕົ້ມໃໝ່ອີກແລ້ວ. ເຮັດລາບປາໜຽວ ພີ່ນ້ອງເອີຍ ຕິດຕາມກັນເປັນໄລຍະໄລຍະ. ກໍຊອຍສາກ່ອນ. ເພິ່ນກໍເລືອກປາຕົ້ມ. ຕົ້ມປາຂະແຍງ. ອດຂຶ້ນ. ໂອກ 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 ໂອກ. ບັນຍາກາດດີດີພີ່ນ້ອງເອີຍ ຜູ້ໃດຢູ່ໃກ້ກໍມາເດີ ສາຍເຊຈຳພອນ ບໍລິເວນບ້ານວັງເມົາ ລຳເມົາວັງປອງ. ພວກເຮົາກໍຢູ່ກົກຂີ້ເຫຼັກລົ້ມນີ້ແຫຼະ ລິມຕາຝັ່ງເຊ ຂີ້ເຫຼັກໃຫຍ່ລົ້ມ ປະມານ 100 ປີຕົ້ນ 100 ກວ່າ. ຕອນນີ້ເພິ່ນເຮັດປາປາກມອງ. ອັນນີ້ກໍຊອຍທີ່ຊອຍຫ້າງ. ນີ້ເພິ່ນກໍຕຳລາບປາ ລືມສາກເຂົ້າເບຍ ລືມຄົກ ໃຊ້ດ້າມມີດຕຳ ໝູນໃສ່ເນາະ ຕຳກໍຕຳໃສ່ຖ້ວຍແລ້ວບັດນີ້ ກໍເອີ້ນລາບປາຄືເກົ່າພີ່ນ້ອງເອີຍ. ເພື່ອນມື້ນັ້ນລາວຊິໄປກິນລາບປາ ເອີຍ ເຮັດຊິກິນລາບປາເດ້ ໄປມາ ບໍ່ໄດ້ກິນ ເຈົ້າວົງເຮັດອັນນັ້ນໃຫ້ລາວ. ປາຈີ່ ປາຕົ້ມ. ປາກະປາປາກມອງ ຈີ່ແບບນີ້ເອີ້ນປາປາກມອງ. ມັນເປັນຫຍັງຈັ່ງວ່າປາກມອງ? ເປັນຂີ້ເຖົ້າ. ນີ້ເພິ່ນກໍເຜົາຜັກກະເດົາ ກິນກັບລາບ. ອັນນີ້ເພິ່ນຖົ່ມນ້ຳລາຍໃສ່ ເສກຄາຖາໃສ່. ຈີ່ຜັກກະເດົາ. ເອີ ເປັນລາບປາ ໃຊ້ມີດກໍເປັນລາບປາໄດ້. ນີ້ພີ່ນ້ອງວ່າບໍ່ເຊື່ອ ເປັນລາບປາແທ້ໆ. ເປັນລາບປາຈັ່ງໃດ. ຕົ້ມແລ້ວ. ທາງນີ້ກໍກ້ອຍກຸ້ງໄປນຳພີ່ນ້ອງ ກ້ອຍກຸ້ງ. ທາງນັ້ນກໍລາບປາ ທາງນັ້ນກໍຈີ່ປາ. ອ້າວ ຈັດສະຖານທີ່ບາດນີ້ ຈັດສະຖານທີ່ ສະຖານທີ່. ອັນນີ້ກໍຊິໄດ້ຈັດສະຖານທີ່ເພື່ອຮັບປະທານອາຫານ ເປັນສິລິມົງຄຸນໃຫ້ແກ່ຜູ້ຢູ່ຫາຢູ່ຫາກິນ. ໜ້າຕາຂອງລາບປາມື້ນີ້ ມື້ນີ້ລາບຜູ້ໄທ ລາບຜູ້ໄທບໍ່? ຜູ້ໄທເມືອງວັງບໍ່? ຜູ້ໄທບ້ານນາຄາມ ບ້ານດົງນາຄາມ ດົງນາຄາມນີ້ ເມືອງອາດສະພອນ ເມືອງອາດສະພອນ ອາດສະພອນ. ກ້ອຍກຸ້ງເດ້ ກ້ອຍກຸ້ງຜູ້ໄທບໍ່ນີ້ກໍໄດ້. ຕົວນີ້ກໍແມ່ນຕົ້ມ ພວກເຮົາກໍກິນງ່າຍຢູ່ງ່າຍ ນອນຫຼັບສະບາຍບໍ່? ກິນນຳປ່ານຳດົງ ຄ່ຳໃສນອນຫັ້ນ ຍັງວິຕາມິນ ເສີມວິຕາມິນ. ໂອ້ໂຫ ຫອມເດີ ກໍລໍຮູ້. ໃຫ້ຂ້ອຍໄປນີ້ ຂ້ອຍກໍບໍ່ໄປ ລາວວ່າ ຍາຍກັນ ຍາຍປັນ ປະເທດນັ້ນປະເທດນີ້ ເຮັດແຕ່ລາວໄວ້ ຢາກປາກຫາກິນ. ອັນນີ້ເປັນຄົນລາບປານີ້ແຫຼະ ລົ້ນ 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 ຄົນເຄ ລົ້ນ ລົ້ນ. ຊີມ ເປັນຈັ່ງໃດ? ໂອ້ ແຊບ ສຸດຍອດເດີບັດນີ້ເດີ. ພໍບໍ່ນ້ຳນະ? ພໍ ດີເນາະ. ໂອ້ ແລ້ວແຫຼະ ມັນຊິໄປກິນໄດ໋ ໝົດເດ້. ໃສ່ໄດ້ໄໝຫົວຜັກບົວ? ຍັງບໍ່ໄດ້ໃສ່ຜັກຫອມ ຜັກຫອມເນາະ ລົງມາ ນີ້ຫົວຜັກບົວ ຂົ້ວ ແຊບເດ້ນີ້ ແຊບໆ ແຊບ ແຊບສຸດ. ຄົນຫຼາຍ ໄດ້ອັນນັ້ນ ໄດ້ລາບຫຼາຍ ໄດ້ຫຼາຍເນາະ. ກ້ອຍກຸ້ງ ສຳເລັດເສັດສິ້ນແລ້ວໄດ໋ບັດນີ້ພີ່ນ້ອງ. ຕົວນີ້ເອົາຄາໝໍ້ນີ້ໄດ໋ ນີ້ກໍຄາໝໍ້ນີ້ໄດ໋ ບໍ່ໄດ້ຢ້ານວ່າໄດ້ລູກຍາກໄດ໋. ນີ້ ແຊບໆ ພີ່ນ້ອງ ມາເດີ ມາເດີ ຜູ້ຢູ່ໃກ້ຢູ່ໄກ ຢູ່ໄທຢູ່ລາງ ຢູ່ທາງໃດກໍມາກິນເຂົ້າ ສາມັກຄີຢູ່ປ່າຢູ່ດອນນຳເດີ. ແຊບນຳກັນ ທີມງານ ອປຕ ຂອງພວກເຮົາ. ເຂົ້າມາ ບຸກ ພວກເຮົາບຸກ ກິນເຂົ້າປ່າ ເອົາມາເຂົ້າມາແຕ່ບ້ານພຸ້ນນະ. ເອົາ ສຳລັບຄລິບນີ້ກໍຊິໂຈະໄວ້ ໂຈະນິທານໄວ້ນີ້ກ່ອນນີ້ພີ່ນ້ອງເອີຍ. ພວກເຮົາລູກຫຼານລາວຊາວຄະນະ ກໍຊິໄດ້ພາກັນກິນເຂົ້າກິນນ້ຳ ຈຶ່ງຄ່ອຍກັບລາວຕາເມືອ. ໄດ້ປູໄດ້ປາກໍມາສູ່ລູກສູ່ເມຍພຸ້ນລະຍາມມື້ແລງ. ມາ ມາ ມາ. ເອົາ ຂອບໃຈຫຼາຍໆເດີພີ່ນ້ອງເດີ ພໍ້ກັນຄລິບໜ້າອີກ ບາຍບາຍ. ໄຜນະແມ່ຕິບເຂົ້າບັດນີ້.